ເນາະ ລ້ຽງແພະ ລ້ຽງແພະ ລ້ຽງເປັດ ລ້ຽງໄກ່ ປະມານນີ້ ເປັນອາຊີບຄອບຄົວຄືກັນພີ່ນ້ອງ. ບໍ່ແມ່ນເຂົາຊິຕັ້ງໃຈແບບວ່າເຮັດຄ້າຂາຍ ສົ່ງໄປອອກໄປຕ່າງເມືອງຕ່າງແຂວງ ມັນບໍ່ມີ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວອິດຊິມາເວົ້າເລື່ອງກ່ຽວກັບອາຊີບຢູ່ໃນປະເທດລາວເນາະພີ່ນ້ອງເນາະ ຢູ່ໃນຊົນນະບົດຫັ້ນນະເນາະພີ່ນ້ອງເນາະ ໃນຊົນນະບົດປະເທດລາວ ວ່າເຂົາເຮັດອາຊີບອີ່ຫຍັງແດ່ ເຮັດອາຊີບອີ່ຫຍັງແດ່ໄດ້ນະພີ່ນ້ອງ. ເວລາເຮົາທີ່ຈະກັບບ້ານໄປເຮັດອາຊີບຢູ່ໃນບ້ານເຮົາເນາະພີ່ນ້ອງເນາະ ເວົ້າສະເພາະຢູ່ໃນຊົນນະບົດເດີພີ່ນ້ອງເນາະ ບ່າວອິດຈະບໍ່ເວົ້າຢູ່ໃນເມືອງເນາະພີ່ນ້ອງເນາະ ເວົ້າຢູ່ໃນຊົນນະບົດຫ່າງໄກສອກຫຼີກເນາະພີ່ນ້ອງເນາະ ທີ່ຈະມາເວົ້າອັນນີ້. ກ່ອນຈະໄປຮັບຊົມຄລິບ ກໍຝາກກົດໄລກ໌ ກົດແຊ ກົດຕິດຕາມບ່າວອິດເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວອິດມີຄລິບຕໍ່ໄປພີ່ນ້ອງ. ຢູ່ໃນລາວ ບ້ານບ່າວອິດເນາະ ບ່າວອິດຊິຍົກຕົວຢ່າງຢູ່ທີ່ບ້ານບ່າວອິດເນາະ ຢູ່ທີ່ເຂດເມືອງໂຂງ ແຂວງຈຳປາສັກເນາະພີ່ນ້ອງ ກໍຄືຢູ່ທີ່ພາກໃຕ້ຂອງປະເທດລາວເນາະພີ່ນ້ອງເນາະ ສຸດເຂດແດນພາກໃຕ້ພີ່ນ້ອງ ບ້ານບ່າວອິດເນາະ. ຄົນທີ່ໄປຢູ່ບ້ານຫັ້ນ ຢູ່ໄດ້ຍ້ອນຫຍັງເນາະພີ່ນ້ອງ ເຮັດອາຊີບ ອາຊີບ ມີຫຼາຍອາຊີບທີ່ເຮັດໃນບ້ານບ່າວອິດເນາະ ຫຼັກໆເລີຍກໍຄືຢູ່ບ້ານບ່າວອິດຫັ້ນ ຫຼັກໆເລີຍກໍຄືເຮັດນາເນາະ ເຮັດນາເປັນຫຼັກ ເປັນອາຊີບ ເຮັດນາທັງນາປີ ແລ້ວກະນາແຊງເນາະພີ່ນ້ອງເນາະ ຫຼືວ່ານາປັງນະພີ່ນ້ອງ ເຮັດຈະເປັນສອງລະດູເນາະ ຍາມແລ້ງແລ້ວກະຍາມຝົນ. ຍາມແລ້ງເຮັດນາແຊງເນາະ ຂາຍ ສ່ຳກິນກໍບໍ່ຫຼາຍພີ່ນ້ອງ ເຫຼືອກິນເຫຼືອໃຊ້ເນາະ ສຳລັບເຂົ້າ ສຳລັບປູກເຂົ້າເນາະພີ່ນ້ອງເນາະ ເຫຼືອກິນກໍຂາຍເນາະ. ສ່ວນຫຼາຍເຂົາຈະ ມັນເຫຼືອກິນນະ ເຂົາເຮັດນາແຖວບ້ານບ່າວອິດນະ ແລ້ວກໍຂາຍເນາະ ຍາມຈຳເປັນ ບໍ່ແມ່ນຊິເຮັດບາດດຽວຂາຍບາດດຽວໄດ໋ພີ່ນ້ອງ. ເຂົາເຮັດແລ້ວ ແລ້ວເຂົາກໍເກັບເຂົ້າໄວ້ຂາຍສ່ວນໜຶ່ງນະເນາະ ຂາຍສ່ວນໜຶ່ງ ມັນໄດ້ກິນ. ສົມມຸດວ່າເຮົາຊິລົງນາເຮັດນາປີແມ່ນບໍ່ພີ່ນ້ອງ ເຂົ້າເຮົາຍັງຫຼາຍເນາະ ເຮົາກໍກຳນົດວ່າເຮົາຊິກ່ຽວເດືອນໃດເຂົ້າຫັ້ນ ທີ່ເຮົາເຮັດນາປີ ເຮົາກໍຂາຍເຂົ້ານາແຊງເຮົາອອກເນາະ ເຫຼືອໄວ້ສ່ຳກິນ ເຫຼືອໄວ້ສ່ຳກິນ. ເວລາຊິກ່ຽວເຂົ້ານາປີ ຖ້າວ່າເຂົ້ານາແຊງມັນຍັງຫຼາຍ ເຂົາກໍຂາຍອອກເນາະ ຂາຍອອກ ແລ້ວກໍເອົາເຂົ້ານາປີມາກິນ ເຂົ້ານາປີກິນ. ຮອດຕົກຍາມແລ້ງມາເຮັດນາແຊງພີ່ນ້ອງ ເຮັດນາແຊງກໍເຮັດເນາະ ແຕ່ວ່ານາປີ ເຂົ້ານາປີເຂົາເຈົ້າເອົາໄວ້ກິນພີ່ນ້ອງ ສ່ວນຫຼາຍເນາະ ເຂົ້ານາແຊງເຂົາຈະຂາຍເອົາໄວ້ກິນໜ້ອຍດຽວເນາະ ກໍປະມານນັ້ນແຫຼະພີ່ນ້ອງ ເຮັດນາແຊງ. ສຳລັບເຮັດອາຊີບອື່ນເປັນບໍ່? ກໍມີຄືກັນອາຊີບອື່ນເນາະ ກໍສ່ວນຫຼາຍຈະບໍ່ໄດ້ ອີ່ຫຍັງເຂົາເອີ້ນ ຈັບປາ ບ້ານບ່າວອິດຈັບປາເນາະ ຈັບປານຳແມ່ນ້ຳຂອງເອົາໄປຂາຍ ແລ້ວກໍກິນເນາະ. ສ່ວນຫຼາຍເຂົາໄດ້ຫຼາຍ ເຂົາຈະເອົາໄປກິນ ແລ້ວກໍເອົາໄປຂາຍເນາະພີ່ນ້ອງເນາະ. ສຳລັບປານ້ຳຂອງກໍຍັງມີຫຼາຍຢູ່ພີ່ນ້ອງ ແຕ່ວ່າມັນບໍ່ຄືແຕ່ກີ້ ແຕ່ກ່ອນນະມັນຫຼາຍ ອາຊີບເຮັດປາ ຂາຍປາ ຫາປານຳແມ່ນ້ຳຂອງເນາະ. ຕໍ່ມາກໍຄືອາຊີບຄ້າຂາຍ ອາຊີບຄ້າຂາຍນີ້ມັນຈັກສ່ວນໜ້ອຍພີ່ນ້ອງເນາະ ໃນບ້ານໜຶ່ງມີຮ້ານຄ້າຢູ່ສອງສາມຮ້ານເນາະ 100 ຫຼັງຄາເຮືອນ 200 ຫຼັງຄາເຮືອນ ຊິມີຮ້ານຄ້າຢູ່ສອງສາມຮ້ານເນາະ. ແລ້ວກະພວກເຄື່ອງຈັກສານເດ້ເນາະ ເຄື່ອງຈັກສານ ເຄື່ອງຈັກສານນີ້ສ່ວນໜ້ອຍພີ່ນ້ອງ ໃນ 200 ຄອບຄົວ ມີຢູ່ໜຶ່ງຄອບຄົວທີ່ຈະເຮັດ ຫຼື ສອງເນາະ. ຖາມວ່າເຂົາເຮັດເປັນບໍ່? ຜູ້ເຖົ້າຜູ້ແກ່ໃນບ້ານໃນເມືອງ ເຂົາກໍເຮັດເປັນຢູ່ເດ້ພີ່ນ້ອງ ເຮັດງາມເນາະ ແຕ່ຂາດດ້ານຄວາມຮູ້ ຄວາມຮູ້ໃນການທີ່ເຮົາຈະສົ່ງໄປຕະຫຼາດ ໄປຮ້ານຄ້າໃຫຍ່ໆ ເພື່ອໃຫ້ເຮົາມີ ໄດ້ເຮັດຕະຫຼອດນະ ໄດ້ສານນັ້ນສານນີ້ ໄດ້ເຮັດຕະຫຼອດ ເພື່ອສົ່ງອອກໄປຫາຮ້ານຄ້າໃຫຍ່ເຂົານະ. ສ່ວນຫຼາຍຈະບໍ່ມີຄວາມຮູ້ເລື່ອງດ້ານນີ້ເນາະພີ່ນ້ອງເນາະ ພວກຫັດຖະກຳຕ່ຳຫູກຫຍັງປະມານນີ້ນະ ເຂົາເຮັດເປັນພີ່ນ້ອງ ແຕ່ວ່າບໍ່ໄດ້ເຮັດເນາະ. ເຄື່ອງຈັກສານຕ່າງໆ ແລະ ເຄື່ອງແກະສະຫຼັກໄມ້ລາຍມືເດ້ ກໍຄືກັນພີ່ນ້ອງ ກໍຄືກັນເນາະ. ຖາມວ່າເຂົາເຮັດເປັນບໍ່? ກໍເຮັດ ມີຄົນເປັນຫຼາຍຄືກັນ ມີຄົນເປັນຫຼາຍ ສຳລັບເຄື່ອງຈັກສານ ເຄື່ອງແກະສະຫຼັກລາຍນັ້ນລາຍນີ້ ເຮັດປະຕູປະຕ່າງ ກໍມີຫຼາຍເນາະພີ່ນ້ອງເນາະ. ແຕ່ເຂົາຂາດຄວາມຮູ້ເລື່ອງການຈັດສົ່ງຄ້າຂາຍ ຫາບ່ອນສົ່ງອີ່ຫຍັງໃຫ້ກັບຮ້ານ ຫາບ່ອນສົ່ງໃຫ້ກັບຮ້ານຄ້າໃຫຍ່ໆອີ່ຫຍັງຫັ້ນນະ ມັນຂາດຄວາມຮູ້ເລື່ອງດ້ານນີ້ເນາະພີ່ນ້ອງເນາະ. ແລ້ວກະອາຊີບປູກຝັງເດ້ ອາຊີບປູກຝັງ ອາຊີບປູກຝັງຢູ່ບ້ານບ່າວວິດນີ້ສ່ວນໜ້ອຍ ບໍ່ມີ ແທບຈະບໍ່ມີ. ມີຢູ່ສ່ຳແບບວ່າປູກຂາຍ ຄ້າຂາຍແບບວ່າຕົ້ນໄມ້ເນາະ ແລ້ວກະເກັບໝາກໄມ້ຂາຍຫຍັງປະມານນີ້ ປູກໃຫ້ມັນເປັນຕົ້ນເປັນຫຍັງຂຶ້ນມານີ້ ປູກຝັງລ້ຽງສັດຫຍັງຫັ້ນນະ ປູກຕົ້ນໄມ້ຂາຍນີ້ມັນບໍ່ມີພີ່ນ້ອງ ບໍ່ມີ ບໍ່ມີ. ສ່ວນໜ້ອຍເນາະ ໃນ 200 ຄອບຄົວ ມີຢູ່ປະມານໜຶ່ງຄອບຄົວທີ່ຈະປູກ ຕົວຢ່າງວ່າປູກໝາກນາວໝາກຫຍັງນີ້ຂາຍ ໝາກໄມ້ຫຍັງຫັ້ນນະ ບໍ່ມີພີ່ນ້ອງ ສ່ວນໜ້ອຍນະພີ່ນ້ອງເນາະ. ສ່ວນຫຼາຍນີ້ ອາຊີບປູກບັກຖົ່ວ ປູກຝັງຫຍັງນີ້ ມັນບໍ່ມີຄວາມຮູ້ກ່ຽວກັບການສົ່ງຕະຫຼາດໃຫຍ່ເຂົານະພີ່ນ້ອງ. ເວລາສົ່ງເຂົ້າມາໃນເມືອງອີ່ຫຍັງ ມັນກໍບໍ່ມີໃຜທີ່ຈະຮອງຮັບຫຼວງຫຼາຍພາຍມາກນະ. ແຕ່ວ່າຖ້າວ່າມີຄົນປູກຝັງບໍ່ກໍມີພີ່ນ້ອງ ແຕ່ວ່າມັນກໍເຮັດສ່ຳກຸ່ມຄອບຄົວນະ ແບບທຸລະກິດຄອບຄົວ ອາໄສຢູ່ໃນແຖວບ້ານນອກເຮົາກໍບໍ່ຊິປູກຫຼາຍນະ ກໍປູກຫຼາຍກໍໄດ້ພີ່ນ້ອງ ຖ້າມັນມີບ່ອນຮອງຮັບຫັ້ນນະເນາະ. ສ່ວນຫຼາຍນີ້ເຮົາເຮັດ ສົມມຸດວ່າເຮົາປູກຫຼາຍນີ້ ພັດບໍ່ມີບ່ອນຮອງຮັບ ຊິໄປຂາຍໃສພີ່ນ້ອງເນາະ. ເຮົາບໍ່ມີຄວາມຮູ້ເລື່ອງດ້ານນີ້ນະ ຈະໄປສົ່ງອອກບ່ອນໃດ ໄປຂົນ ໄປຄ້າຂາຍໃຫ້ຜູ້ໃດຫັ້ນນະ. ສົມມຸດວ່າເຮົາປູກບັກຖົ່ວນີ້ 10 ເຮັກຕາຈັ່ງຊີ້ ເຮົາປູກນີ້ ມັນມີບັກຖົ່ວຫຼາຍບາດນີ້ ເຮົາຊິໄປສົ່ງໃສນະ? ມັນບໍ່ມີບ່ອນຄ້າຂາຍ ບໍ່ມີລາຍໃຫຍ່ເຂົາຮອງຮັບເອົານະພີ່ນ້ອງ ເຮົາກໍບໍ່ສາມາດທີ່ຈະເຮັດໄດ້ເນາະ. ປູກບັກຖົ່ວບັກແຕງອີ່ຫຍັງປະມານນີ້ ກໍສ່ວນຫຼາຍໃນບ້ານບ່າວວິດ ໃນລາວໃຕ້ ເຂົາຈະປູກເປັນສ່ຳພໍຢູ່ ສ່ຳພໍກິນນີ້ແຫຼະ ສ່ຳຄ້າຂາຍເລັກໆນ້ອຍໆນະ ໄປຕະຫຼາດ ບາງທີຂາຍບໍ່ຂາຍກໍເອົາຄືນມາ ປະມານນັ້ນແຫຼະ. ບໍ່ແມ່ນຊິເຮັດແບບວ່າທຸລະກິດໃຫຍ່ໂຕຫຍັງຫັ້ນນະພີ່ນ້ອງເນາະ. ກໍມີແຕ່ອາຊີບກຸ່ມຄອບຄົວຊື່ໆ ລ້ຽງໄກ່ລ້ຽງເປັດຄືກັນ. ອາຊີບລ້ຽງໄກ່ລ້ຽງເປັດ ລ້ຽງສັດນີ້ ສ່ວນຫຼາຍມັນຈະລ້ຽງໝູ ແຕ່ກີ້ລ້ຽງໝູ ລ້ຽງໝູຫັ້ນມັນບໍ່ເປັນລາຄາພີ່ນ້ອງ ມັນເປືອງ ມັນເປືອງຮຳເປືອງເຂົ້າຫຼາຍຢ່າງ ລ້ຽງໝູເນາະ. ປີໜຶ່ງກໍຂາຍໄດ້ປະມານລ້ານໜຶ່ງ ລ້ານປາຍເທົ່ານັ້ນ ຂາຍໝູແຕ່ກີ້. ມັນກໍເຮັດໃຫ້ເດ້ ເຮັດໃຫ້ຄົນບໍ່ລ້ຽງແລ້ວໝູຄູ່ມື້ນີ້ ຫັນໄປລ້ຽງເປັດລ້ຽງໄກ່ແທນເນາະ ເນາະ ລ້ຽງແພະ ລ້ຽງແພະ ລ້ຽງເປັດ ລ້ຽງໄກ່ ປະມານນີ້ ເປັນອາຊີບຄອບຄົວຄືກັນພີ່ນ້ອງ. ບໍ່ແມ່ນເຂົາຊິຕັ້ງໃຈແບບວ່າເຮັດຄ້າຂາຍ ສົ່ງໄປອອກໄປຕ່າງເມືອງຕ່າງແຂວງ ມັນບໍ່ມີ. ບ້ານເຮົາມັນບໍ່ມີຄົນທີ່ບໍ່ມີຄວາມຮູ້ເລື່ອງການຕະຫຼາດແບບນີ້ນະ ມັນບໍ່ມີເນາະ ເພາະຢູ່ບ້ານນອກຂອງນາເຮົານະເນາະ. ສ່ວນຫຼາຍເຮັດທຸລະກິດຫຍັງກັນ ແມ່ນເຮັດທຸລະກິດພໍແຕ່ກໍກຸ່ມຄອບຄົວ ພໍຢູ່ພໍກິນຫັ້ນນະ. ບາງທີກໍຫຼາຍຄອບຄົວກໍທຸກຍາກຂາດເຂີນຫຼາຍຢ່າງ. ອາຊີບເກັບເຫັດວ່າຊັ້ນ ຄົນທີ່ບໍ່ໄດ້ຢູ່ນຳແຄມນ້ຳຂອງ ໃຜຢູ່ຝັ່ງລຸ່ມໃຫຍ່ນະ ອາຊີບຫາສັດ ຫາແລ່ນ ຫາສັດຢູ່ໃນພູໃນຜາ ໃນໜ້າພູໜ້າຜາກໍມີຄືກັນເນາະ. ແຕ່ວ່າກໍເປັນອາຊີບຂອງເຂົາຫັ້ນແຫຼະ ຄົນທີ່ເຂົາບໍ່ໄດ້ຢູ່ກັບແມ່ນ້ຳຂອງ ທີ່ເຂົາຢູ່ແບບວ່າຢູ່ໃນຝັ່ງຫັ້ນນະພີ່ນ້ອງ ຢູ່ໃນຝັ່ງ ເຂົາເປັນອາຊີບແບບນັ້ນເນາະ. ກໍມີຫຼາຍອາຊີບແຫຼະພີ່ນ້ອງ ແຕ່ວ່າມັນບໍ່ພໍຊິ ເພາະວ່າຢູ່ລາວເຮົາບໍ່ມີໃຜທີ່ຈະຮອງຮັບຊື້ໄປໃນລາຄາທີ່ຈັບຕ້ອງໄດ້ ລາຄາເໝາະສົມກັບສະຖານທີ່ດັ່ງກ່າວ ຫຼືວ່າໃນເຂດດັ່ງກ່າວນະເນາະ. ມັນກະຍາກຫັ້ນແຫຼະພີ່ນ້ອງ ຢູ່ໃນລາວເຮົານະເນາະ. ອາຊີບຫຼາຍມັນກະເຮັດພໍແຕ່ກຸ່ມຄອບຄົວ ພໍຢູ່ພໍກິນເທົ່ານັ້ນແຫຼະ. ບໍ່ມີໃຜວ່າຊິເຮັດອາຊີບໃຫຍ່ໂຕມະໂຫຖານ ສົ່ງຄ້າຂາຍອອກໄປຫຼາຍເມືອງຫຼາຍແຂວງ ສ່ວນໜ້ອຍ ສ່ວນໜ້ອຍ ເພາະແຖວບ້ານນອກເຮົາບໍ່ມີຄວາມຮູ້ເລື່ອງດ້ານນີ້ເນາະ. ກະປະມານນີ້ແຫຼະພີ່ນ້ອງ ບ່າວວິດຊິມາເວົ້າສູ່ຟັງເນາະ. ກະມີຫຼາຍອາຊີບແຫຼະເນາະ ມີຫຼາຍອາຊີບທີ່ຢູ່ໃນລາວຫັ້ນນະ. ກະຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນກະສາມາດກົດຊຸບເປີແຕັງ ກົດສະມາຊິກໄດ້ເນາະພີ່ນ້ອງເນາະ ເພື່ອເປັນກຳລັງໃຈ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.